ງການກໍ່ສ້າງຂອງອົງການບໍລິຫານສ່ວນຕຳບົນນ່ານ ອຳເພີສະເຫຼີມພະກຽດ ຈັງຫວັດນ່ານນະທຸກຄົນເນາະ. ດູຫຼາເລີຍທຸກຄົນ. ແຕ່ເຮົາບໍ່ກ້າເຂົ້າໄປບໍ່. ພໍ່ພີ່ນ້ອງໄດ້ຟັງກັນເນາະ ໂຮງຮຽນບ້ານປຽງຊໍ້ ໂຄງການ ໂຄງການຮຽນ ໂຮງຮຽນ ພະແມ່ນວ່າ ພະລາດ ພະລາຊະດຳລິ ສົມເດັດພະນິຖາລາດເຈົ້າ ກົມສົມເດັດພະເທບລັດຕະນະ ອ່ານບໍ່ຖືກນີ້ FC ຫົວຄົນ. ນີ້ເນາະ ອັນນີ້ກໍເປັນໜ້າໂຮງຮຽນ. ໂອ້ ເບິ່ງເສັ້ນທາງເຂົາເຈົ້າເຮັດ. ອັນນີ້ແມ່ນເສັ້ນທາງຊອຍ ກໍຈະເປັນປູຄອນກຣີດເນາະ. ສ່ວນເສັ້ນທາງຫຼັກໆກໍຈະ ໂອ້ຍ ງາມຫຼາຍທຸກຄົນເອີຍ. ເສັ້ນທາງນີ້ອອກຈາກໝູ່ບ້ານໜຶ່ງ ຈະມີໝູ່ບ້ານໜຶ່ງຢູ່ທາງນັ້ນນະທຸກຄົນ ແລ້ວກໍເປັນບ້ານສຸດວ່າຊັ້ນເນາະ. ສາຖາມອ້າຍເພິ່ນຫວ່າງກີ້ນີ້ເນາະ ອ້າຍສາລະວັດຫວ່າງກີ້ນີ້ເນາະ. ແລ້ວເສັ້ນທາງໄປນີ້ກໍຈະໄປອຳເພີບໍ່ເກືອເນາະ ທຸກຄົນເນາະ ທຸກຄົນ. ແລ້ວກໍຈະໄປຈັງຫວັດນ່ານເນາະ ແຕ່ໄປຕົວເມືອງນ່ານຈະໄປເສັ້ນທາງເສັ້ນນີ້ເນາະ. ແຕ່ວ່າເສັ້ນທາງເສັ້ນນີ້ກໍຈະເປັນເສັ້ນທາງໄປເນາະ ແລ້ວກໍສຸດຢູ່ຫັ້ນເນາະທຸກຄົນ. ສ່ວນຊາຍແດນລາວເຮົາກໍຈະຢູ່ເທິງນີ້ທຸກຄົນ ຢູ່ເທິງບໍລິເວນນີ້ເນາະ. ບ່າວເທັກມາເມື່ອກີ້ກໍລົງມາຫັ້ນເນາະ. ລອງຊີມເບິ່ງເນາະ. ເປັນຈັ່ງໃດ? ລົດຊາດກໍແຊບຢູ່ເນາະ. ດຽວສັງເກດເບິ່ງວ່າຈະບໍ່ມີເຄື່ອງປຸງເລີຍນະ. ເພາະວ່າສັ່ງມາປຸບແລ້ວກິນໄດ້ເລີຍເນາະ ບໍ່ໄດ້ປຸງເລີຍ. ອະລ່ອຍເນາະ. ເອີ ແຊບເລີຍເນາະ ອະລ່ອຍເລີຍນະ. ເຮົາບໍ່ໄດ້ປຸງເອງເລີຍ ເພາະວ່າລົດຊາດນີ້ແຊບຢູ່ເນາະ. ແຊບໆ ທຸກຄົນ. ໂອເຄ ໝົດໄດ້ຫຼາຍພໍສົມຄວນທຸກຄົນ ເຕັມຊາມເລີຍ. ບໍ່ປຸງຫຍັງເລີຍນະ ມີແຕ່ເຮົາເພີ່ມບັກເຜັດໃສ່ ຖ້າເຮົາຢາກກິນເຜັດເນາະ. ສະບາຍດີທຸກຄົນ ມື້ນີ້ຊ່ອງຢູ່ດອຍຈະພາທຸກຄົນໄປເບິ່ງຊາຍແດນຢູ່ທີ່ບ້ານປຽງຊໍ້ເນາະ ລະຫວ່າງປຽງຊໍ້ປະເທດໄທ ແລະ ບ້ານກິວກອກຂອງປະເທດລາວເນາະທຸກຄົນ ຢູ່ເມືອງໄຊສະຖານ ແຂວງໄຊຍະບູລີເນາະ. ມື້ນີ້ເຮົາມາພ້ອມດ້ວຍຢູທູບເບີຊື່ດັງເນາະ ຊ່ອງເບົາຫຼັງເນາະ ນີ້ເບົາຫຼັງພາທ່ຽວ. ບໍ່ ເບົາຫຼັງຊື່ໆ ເບົາຫຼັງລ້າໆເນາະ. ນີ້ ເບົາຫຼັງ ເພິ່ນມາຢາມທຸກຄົນ ເພິ່ນມາແຕ່ອຸດົມໄຊນະ ວ່າມື້ນີ້ເພິ່ນຊິຢາກໄປເບິ່ງຊາຍແດນຊັ້ນ ດຽວບ່າວເທັກພາເພິ່ນໄປກິນກ໋ວຍຕຽວຢູ່ທີ່ຝັ່ງໄທນະທຸກຄົນ. ຂີ່ລົດໄປກິນກ໋ວຍຕຽວ ຂີ່ລົດໄປກິນກ໋ວຍຕຽວ. ຕອນນີ້ເຮົາມາຮອດບ້ານກິວກອກແລ້ວທຸກຄົນ ເຮົາມາແວ່ຊະເມື່ອຍຢູ່ທີ່ເຮືອນຜູ້ໃຫຍ່ບ້ານ ຫຼືວ່າເຮືອນນາຍບ້ານເນາະ ແຕ່ວ່າເພິ່ນບໍ່ຢູ່ເນາະ ເຮົາກໍເລີຍນັ່ງຊະເມື່ອຍກິນນ້ຳກິນທ່າແລ້ວ ແລ້ວເຮົາກໍຈະອອກເດີນທາງໄປຊາຍແດນເນາະ ກໍຄືຕອນໜ້າເພິ່ນຈະເປີດເປັນດ່ານປະເພນີເນາະ. ຊ່ອງຢູ່ດອຍພາທຸກຄົນມາເທື່ອໜຶ່ງລະເນາະ ແຕ່ວ່າມື້ນີ້ໃນຊ່ວງໄລຍະທ້າຍເດືອນ 3 ຊິເຂົ້າເດືອນ 4 ເນາະ ອາກາດເປັນແນວໃດກັບເສັ້ນທາງວິວບັນຍາກາດເປັນແນວໃດ ດຽວມື້ນີ້ຊ່ອງຢູ່ດອຍຈະພາທຸກຄົນໄປເລາະເບິ່ງເນາະ ແລ້ວກໍຈະພາທຸກຄົນຂ້າມໄປກິນກ໋ວຍຕຽວ ກິນກ໋ວຍຕຽວນຳເບົາຫຼັງເນາະ. ໄປລອງໄປເບິ່ງໃຫ້ທຸກຄົນ ແບບວ່າການໄປກໍຜ່ານມານະທຸກຄົນ ບ່າວເທັກເຄີຍສຳພາດເຂົາເຈົ້າ ແລ້ວສຳພາດເຈົ້າໜ້າທີ່ຢູ່ເບື້ອງເຮົາ ຫຼືວ່າສຳພາດນາຍບ້ານຢູ່ທີ່ຝັ່ງເຮົາ ເພິ່ນກໍວ່າໄປໄດ້ເນາະ ເພິ່ນວ່າໄປຊື້ເຄື່ອງຊື້ຂອງນີ້ໄປໄດ້ເນາະ ແລ້ວເພິ່ນກໍບໍ່ວ່າຫຍັງດອກທຸກຄົນ. ບ່າວເທັກກໍໄປມາບັດໜຶ່ງແລ້ວເນາະ ໄປຊື້ຂະໜົມເນາະ ແລ້ວກໍກັບມາເນາະ ເພິ່ນກໍບໍ່ວ່າຫຍັງໃດເນາະ. ດຽວມື້ນີ້ຊິເປັນແນວໃດ ດຽວຈະພາເບົາຫຼັງໄປເບິ່ງເນາະ. ຄັນຖ້າວ່າຕຳຫຼວດເພິ່ນກັກໄວ້ກໍຝາກທຸກຄົນມານຳເອົາເດີທຸກຄົນເນາະ ແຕ່ວ່າຄືຊິບໍ່ເປັນຫຍັງດອກເນາະ ເພາະວ່າເຂົາເຈົ້າກໍທ່ຽວໄປຊື້ເຄື່ອງຊື້ຂອງທຸກຄົນ. ເຮົາກໍໄປແບບ ຄັນຖ້າມີເອກະສານ ມີບ່ອນເຮັດເອກະສານໃຫ້ ເຮົາກໍຈະເຮັດນະທຸກຄົນ ແຕ່ວ່າຕອນນີ້ເພິ່ນຍັງບໍ່ເປັນດ່ານແທ້ເທື່ອເນາະ ເພາະວ່າເປັນແຕ່ແບບປະຕູຮົ້ວໄປຊັ້ນນະເນາະ. ດຽວຊິເປັນແນວໃດ ດຽວໄປເບິ່ງອີກຕື່ມເທື່ອໜຶ່ງນະທຸກຄົນເນາະ. ຈັກໜ້ອຍເຮົາຊິອອກເດີນທາງໄປເນາະ. ຕອນນີ້ເຮົາກໍເດີນທາງດ້ວຍຄວາມທຸລັກທຸເລມາເນາະ ທາງກໍຖືວ່າຍາກພໍສົມຄວນເນາະ ເປັນທາງດິນແດງຂີ້ຫີນ. ເດີນທາງມາດ້ວຍລົດຈັກສອງຄັນນີ້ແຫຼະທຸກຄົນ. ນີ້ກັບເບົາຫຼັງເນາະ ຕອນນີ້ພວກເຮົາຍ່າງ ເອີຍ ພວກເຮົາຂີ່ລົດມາຮອດຈຸດຊາຍແດນແລ້ວເນາະທຸກຄົນເນາະ. ອັນນີ້ກໍຄືຫຼັກຊາຍແດນຄືເກົ່າຫັ້ນແຫຼະທຸກຄົນເນາະ. ຕອນນັ້ນບ່າວເທັກມາກະມາຈີໃຫ້ທຸກຄົນໄດ້ເບິ່ງເນາະ. ອັນນີ້ກໍຄືຫຼັກເນາະ ນີ້ຮີດເຂົາເດີ ກໍຈະ ໄປຕາມເສັ້ນທາງນີ້ເນາະ. ຫຼັກແດນກໍຈະຊື່ໄປພູນີ້ແຫຼະທຸກຄົນ. ເບື້ອງນີ້ກໍຈະເປັນທາງຝັ່ງເພິ່ນລະເນາະ. ແມ່ນ ຕອນນີ້ເຮົາຍ່າງກ້າວເຂົ້າມານີ້ຖືວ່າເປັນຂອງປະເທດໄທແລ້ວເນາະ. ນີ້ ອັນນີ້ກໍເປັນທາງເຂົ້າທຸກຄົນເນາະ. ອັນນີ້ກໍຈະເປັນຮີດຂອງບ້ານເຮົາເນາະ. ນີ້ເຂົາເຈົ້າກໍຈະມາປັກເຮັດຮີດວ່າຊັ້ນເດ້ທຸກຄົນເນາະ. ໂອ້ ເພິ່ນມາເຮັດ ກະກຽມ ປັກຮີດໄວ້ນີ້ເນາະ. ນີ້ ແລ້ວເຮົາຍ່າງເຂົ້າມານີ້ກໍເປັນດິນແດນເພິ່ນແລ້ວໄດ໋ທຸກຄົນ ມານີ້. ດຽວເບິ່ງບັນຍາກາດຈະເປັນແນວໃດທຸກຄົນເນາະ ຈະຄືເກົ່າຢູ່ບໍ່ເນາະ. ອັນນີ້ກໍຄືເສັ້ນທາງຍ່າງໄປແລ້ວເນາະ. ບໍ່ຮູ້ວ່າເຮົາຊິໄປເຈີຫຍັງທຸກຄົນເນາະ ເພາະວ່າບ່າວເທັກມາແລ້ວນີ້ກໍໂອເຄຢູ່ເນາະ ເພິ່ນກໍບໍ່ວ່າຊະໄດ໋ເນາະ. ແຕ່ວ່າມາມື້ນີ້ເຮົາມາກັບອ້າຍເພິ່ນເນາະ ເປັນປະຊາຊົນຢູ່ບ້ານສະເຂັດນີ້ແຫຼະ ເອີຍ ກິວກອງນີ້ແຫຼະທຸກຄົນເນາະ. ເຮົາກໍໃຫ້ອ້າຍເພິ່ນພາມາອີກເນາະ. ນີ້ກໍຈະເປັນປ່າເນາະ ບ້ານເພິ່ນທຸກຄົນ. ເຮົາຍ່າງມາໄລຍະໜຶ່ງ ເຮົາກໍຈະມາເຈີລວດເນາະ ລວດທີ່ວ່າເຂົາເຈົ້າອ້ອມເປັນຮົ້ວໄວ້ນີ້ແຫຼະນະ ກໍຄືເກົ່າທຸກຄົນ. ກໍຄືເກົ່າຢູ່ເນາະ ອັນນີ້ເນາະ. ນີ້ ບ່າວເທັກມາຄາວແລ້ວນີ້ກໍຈະເປັນລວດແນວນີ້ຄືກັນເນາະ. ຂ້າມໄປນີ້ປຶບ ກໍຈະເປັນຂອງເພິ່ນເລີຍເນາະ. ອັນນີ້ກໍເປັນຂັ້ນໄດກ້າວຂຶ້ນໄປນະ. ແມ່ນແຫຼະ ຈະເປັນດິນແດນຂອງເພິ່ນແລ້ວນີ້. ເຮົາກໍຈະໄປກິນຂະໜົມທຸກຄົນ ໄປຊື້ຂະໜົມ ແລ້ວໄປກິນເຂົ້າປຽກນະ ບ້ານເຮົາ ແລ້ວຟັງເພິ່ນວ່າກ໋ວຍຕຽວເນາະ. ເຮົາກໍຈະໄປກິນກ໋ວຍຕຽວຈັກຖ້ວຍຈັກຊາມ ເຮົາກໍຈະກັບເນາະ. ນີ້ກໍຄືບ່າວຫຼັງເນາະ ຕຽມພ້ອມທີ່ຈະກ້າວເຂົ້າມານະ. ມາໄດ໋ ມາໄດ໋ ໄປປະໄດ໋. ຢູ່ຝັ່ງລາວ ຂ້ອຍຢູ່ຝັ່ງໄທແລ້ວນີ້. ມາເຮັດຝັ່ງໄທແລ້ວ. ບ້ານເພິ່ນ ເພິ່ນກໍຈະເຮັດສວນຄືກັນທຸກຄົນເນາະ. ອັນນີ້ກໍຈະເປັນສວນມັນ ສວນມັນຕົ້ນຂອງເພິ່ນເນາະ. ມື້ນີ້ບ່າວເທັກມີງົບປະມານ 1000 ກວ່າບາດທຸກຄົນເນາະ ວ່າໄປເລາະເບິ່ງເນາະ ວ່າບ່າວເທັກຈະຊື້ຫຍັງແດ່ເນາະ. ຄັນຖ້າເປັນໄປໄດ້ກໍຈະຊື້ຂະໜົມເມືອເນາະ. ຢ່າດຣາມາເດີວ່າແບບບ່າວຫຼັງຂ້າມໄປແບບນີ້ເນາະ ເພາະວ່າພຽງແຕ່ເຮົາໄປທ່ຽວຊົມໜ້ອຍໜຶ່ງ ໄປຖ່າຍຄລິບ ແລ້ວກໍກິນນ້ຳ ໄປກິນກ໋ວຍຕຽວ. ເພາະວ່າເຮົາຂ້າມມາ ເຮົາກໍບໍ່ມີເອກະສານຫຍັງໃດທຸກຄົນ ແຕ່ວ່າມັນເປັນແບບ ມັນເປັນດ່ານທຳມະດາແຫຼະທຸກຄົນເນາະ ແບບຍັງບໍ່ທັນເປີດເປັນດ່ານປະເພນີເທື່ອເນາະ ແຕ່ວ່າແຜນເພິ່ນຈະເປີດເປັນດ່ານປະເພນີເນາະ. ໂຕນີ້ກໍຍັງຄືເກົ່າທຸກຄົນ ບ່າວເທັກມາເທື່ອແລ້ວນີ້ ທີ່ວ່າເຂົາເຈົ້າພິມຜິດເນາະ ກໍຍັງພິມຜິດຢູ່ຄືເກົ່າເນາະ. ໂຕທີ່ເປັນພາສາໄທພິມຖືກເນາະ ກໍຄືວ່າໄຟມາປ່າໝົດເນາະ ແຕ່ວ່າເປັນພາສາລາວນີ້ໄຟມາປ່າເຫືອຊີ້ເນາະ. ປ່າເຫືອນີ້ບໍ່ຮູ້ຄວາມໝາຍທຸກຄົນເນາະ. ບໍ່ມີຫຍັງທັງໝົດ. ນີ້ ເອົາໄປໃຫ້ລາມປ່າມາທີ່ ແມ່ນ ລາມປ່າມາ ຄວາມໝາຍໝົດ ດັບນີ້ມາເນາະ ອັນຄືໄທເນາະ. ອາກາດຢູ່ບ້ານເພິ່ນນີ້ທຸກຄົນ ຝຸ່ນ PM ກໍຖືວ່າຫຼາຍ ຄ້າຍໆກັບບ້ານເຮົາເນາະ ຖືວ່າເບິ່ງໄປໃສກໍບໍ່ເຫັນໃສເລີຍເນາະ. ອັນນີ້ກໍຈະເປັນຝຸ່ນ PM 0.5 ເພິ່ນຫັ້ນເນາະ. ນີ້ ລຽວໄປພຸ້ນກໍຈະເປັນໃນເມືອງ. ຫຼັກໆ ບ່າວເທັກກໍຄືຊິບໍ່ກ້າໄປໄກແລ້ວທຸກຄົນເນາະ ກໍອາດຈະເລາະຢູ່ແຕ່ບໍລິເວນແຖວໆບ້ານປຽງຊໍນີ້ແຫຼະເນາະ. ບ່າວເທັກ ຈຸດປະສົງກໍຄືຢາກມາເບິ່ງຊື່ໆແຫຼະທຸກຄົນເນາະ ຢາກພາທຸກຄົນມາເບິ່ງເນາະ ຢາກມາຣີວິວໃຫ້ເບິ່ງເນາະ ລະຫວ່າງຊາຍແດນໄທກັບຊາຍແດນລາວ ບ່ອນທີ່ວ່າຍັງບໍ່ທັນເປີດເປັນດ່ານເທື່ອເນາະ ກໍຄືຢູ່ບ້ານປຽງຊໍຂອງປະເທດໄທ ແລ້ວກໍບ້ານກິວກອກຂອງປະເທດລາວເຮົາເນາະທຸກຄົນ ຢູ່ທີ່ເມືອງໄຊສະຖານ ແຂວງໄຊຍະບູລີເນາະ. ອັນນີ້ກໍຄືໝູ່ບ້ານເພິ່ນແຫຼະນີ້ເນາະ. ຈຸດປະສົງຫຼັກໆ ກໍຈະໄປກິນກ໋ວຍຕຽວ ແລ້ວກໍມາຊື້ຂະໜົມ ແລ້ວກໍມາຣີວິວເສັ້ນທາງໃຫ້ທຸກຄົນໄດ້ເບິ່ງຊື່ໆແຫຼະເນາະທຸກຄົນ ບໍ່ມີຫຍັງຈັກຢ່າງເລີຍແຫຼະເນາະ. ຝັ່ງເພິ່ນ ເພິ່ນກໍຈະປູກກາເຟເນາະທຸກຄົນ. ໂອ້ ເພິ່ນປູກກາເຟໄດ້ເນາະ. ຊ່ວງນີ້ເພິ່ນເກັບແລ້ວເນາະ ແລ້ວມັນໃບກໍຈະຫຼົ່ນເນາະ ເປັນລະດູແລ້ງແດ່ເນາະ. ບາງຕົ້ນກໍຈະອອກດອກເນາະ ກໍຈະເປັນດອກເນາະ. ມາກັບບ່າວຫຼັງທຸກຄົນເນາະ ບ່າວຫຼັງ ຊ່ອງຢູທູບເພິ່ນນະ ນີ້ເພິ່ນມາແຕ່ອຸດົມໄຊ ເພິ່ນມາຢາມເນາະ. ເລີຍວ່າຢາກພາເພິ່ນມາບຸກເສັ້ນທາງນະທຸກຄົນ. ເສັ້ນທາງອອກຈາກເມືອງມາກໍຖືວ່າຍາກພໍສົມຄວນເນາະ ກໍພາເພິ່ນລຸຍມາແຫຼະເນາະ. ຕອນນີ້ກໍຖືວ່າມາຮອດແລ້ວ ເພິ່ນພໍດີພາເພິ່ນມາຊາຍແດນພີ້ເລີຍເນາະ. ໂອ້ ກາເຟເພິ່ນຫຼາຍໆນຳ. ໄປເປີດຄລິບຢູ່ພຸ້ນເອົາ. ເຄີຍມາບໍ່ ບ່າວຫຼັງ ບໍ່ຢ້ານບໍ່ ເຫດການແນວນີ້? ເປັນຕາຢ້ານໜ້ອຍໜຶ່ງ ຕອນມາເປັນຄັ້ງແລກ ບໍ່ເຄີຍມາຈັກເທື່ອນະ. ບໍ່ເຄີຍມາຈັກເທື່ອເນາະ. ມາຄັ້ງແລກກໍຕື່ນໆໜ້ອຍໜຶ່ງ. ເອີ ຕື່ນໆນະ. ເອີ ເຮົາບໍ່ຮູ້ວ່າຊິເກີດຫຍັງຂຶ້ນ. ເອີ ໂອ້ ທຸກຄົນ ເຮືອນເຂົາເຈົ້ານະ ບັກງາມໆໜຶ່ງເນາະ. ນ້ຳ ອໍ ຕົວນີ້ເປັນອ່າງເກັບນ້ຳເພິ່ນ. ນີ້ມັນເປັນທໍ່ນີ້ຟັງນີ້ ເປັນທໍ່ນີ້ ເອົາໄປຄືເຮົາເນາະ. ແຕ່ມັນເປັນຄົນໄທເດ້ ເອີ ມີຄົນລາວ. ສັນຊາດໄທແລ້ວ. ສັນຊາດໄທແລ້ວເນາະ. ເປັນດິນແດນຂອງປະເທດໄທແລ້ວ. ນີ້ ອັນນີ້ກໍຈະເປັນໂຄງການກໍ່ສ້າງຂອງອົງການບໍລິຫານສ່ວນຕຳບົນນ່ານ ອຳເພີສະເຫຼີມພະກຽດ ຈັງຫວັດນ່ານນະທຸກຄົນເນາະ. ເຮົາຈະເຂົ້າໄປຕົວບ້ານເລີຍທຸກຄົນ. ໂອ້ ເພິ່ນປູກກາເຟຫຼາຍນະທຸກຄົນເນາະ. ກາເຟນີ້ເປັນດອກຫຼາຍລະ ດອກດົກຫຼາຍ. ນີ້ກໍຄືສະພາບເຮືອນຊານບ້ານຊ່ອງເຂົາເຈົ້ານະທຸກຄົນ. ເຮົາລວກ ລວກເຂົ້າໄປເຮົາ ແຕ່ນີ້ທາງຊອຍ. ໄປບ່ອນທາງລົດໃຫຍ່ ເພິ່ນຈະເປີດຄລິບຢູ່ຫັ້ນ. ໂອ້ ທາງລົດໃຫຍ່ຢູ່ລຸ່ມເລີຍ ບໍ່ກ້າໄປນະ. ໂອ້ ກ້າເນີ. ໄປ ໄປ. ຈະໄປຮ້ານເອື້ອຍເພິ່ນເດີທຸກຄົນ ບ່າວເຮັກມາແລ້ວກໍຫຼັງນີ້ເນາະ ຮ້ານ ແຕ່ເຮົາຊິໄປທາງນີ້ກ່ອນຊັ້ນເດ. ກໍເປັນດອຍຄືເຮົາລະວ່າເນາະ ແຕ່ວ່າຈະເລີນກວ່າເຮົາຫຼາຍ. ຮະ? ໂອ້ ແຮງເປັນ. ອໍ ສະບາຍດີ ສະບາຍດີ. ໂອ້ ຄັກເນາະ ເລາະຊື້ຂະໜົມ. ສະບາຍດີ ສະບາຍດີເນາະ. ເອີ ໂອເຄ. ອໍ ສ່ວນໃຫຍ່ເພິ່ນມາຊື້ເຄື່ອງຢູ່ຮ້ານເຮົານີ້ບໍ່ພໍ່? ບໍ່ ສ່ວນໃຫຍ່ເພິ່ນໃຫ້ບ້ານເຮົາມາຊື້ເຄື່ອງຢູ່ນີ້ເນາະ. ຂະໜົມຫຼາຍໆທຸກຄົນ. ໂອ້ ມີໝາກມ່ວງເນາະ ມີໝາກມ່ວງ ມີໝາກເອີຍພ້ອມທຸກຄົນ. ຮະ ວ່າເຮົາຊິໄປກິນກ໋ວຍຕຽວທຸກຄົນ. ອັນນີ້ມັນຄືທາງຊອຍເດ້ທຸກຄົນເນາະ. ປ້າ ທາງຊອຍ ອໍ ທາງຊອຍເພິ່ນບັກຫຼູເນາະ ເຮຄອນກຣີດດີດັກເນາະ. ເອົາໄດ້ ດຽວບໍ່ທັນໄດ້ເລີຍ. ເສັ້ນທາງຫຼວງຢູ່ລຸ່ມນີ້ບໍ່? ອໍ ກໍຄ້າຍໆເຮົານີ້ນະ. ນີ້ທຸກຄົນ ເສັ້ນທາງຊອຍເນາະ ຄອນກຣີດໝົດເລີຍເນາະ. ສະບາຍດີ ສະບາຍດີ. ເຮັດກ໋ວຍຕຽວນີ້ເນາະ. ສະບາຍດີ. ເຮັດກ໋ວຍຕຽວນີ້ນະ. ມີກ໋ວຍຕຽວບໍ່ພໍ່? ໂອ້ ທຸກຄົນ ເຮົາຊິໄດ້ກິນກ໋ວຍຕຽວແລ້ວ. ຮ້ານນີ້ເທື່ອແລ້ວນີ້ບ່າວເຮັກມາເນາະ ໄປຊື້ຂະໜົມເນາະ ເທື່ອແລ້ວນີ້ບໍ່ໄດ້ກິນກ໋ວຍຕຽວທຸກຄົນ. ມື້ນີ້ເຮົາຊິພາທຸກຄົນກິນກ໋ວຍຕຽວເບິ່ງເນາະ. ມັນບໍ່ເຢັນນະ ຕູ້ມັນເປີດຄລິບນຳມັນໝົດລະ. ຮະ? ຈະເປີດຄລິບນຳໄປບໍ່ນີ້? ທຸກຄົນ ເຮົາຊິກິນກ໋ວຍຕຽວເນາະ. ເທື່ອແລ້ວນີ້ມາເຫັນເອື້ອຍເພິ່ນ ເອື້ອຍເພິ່ນບໍ່ຢູ່ແລ້ວມື້ນີ້ເນາະ. ຂະໜົມເພິ່ນຂາຍບັກຫຼາຍໆໜຶ່ງນີ້ ບັດເມືອເຮົາຊິຊື້ຂະໜົມນະ ຂະໜົມນີ້ແຊບເດ້ທຸກຄົນ. ກິນກ໋ວຍຕຽວນະ ມື້ນີ້ພາກັນມາກິນເຝີນະ ເພາະວ່າເປັນພາສາລາວກະ ເຂົ້າປຽກ ເຂົ້າປຽກ ເຂົ້າຊອຍນີ້ນະ ແຕ່ຢູ່ໄທນີ້ເຂົາເຈົ້າຈະເອີ້ນວ່າກ໋ວຍຕຽວເນາະ. ແມ່ນແຫຼະ ກ໋ວຍຕຽວ. ເປັນຄັ້ງແລກທີ່ມາທ່ຽວປະເທດໄທເນາະ ມີເງິນ 200 ບາດນີ້ມາແລ້ວ. ໝູ່ບ້ານປຽງຊໍ. ແຜ່ນດິນໄຫວເນາະ. ໂອ້ ທຸກຄົນນີ້ ອັນນີ້ຄືກ໋ວຍຕຽວເນາະ ຢູ່ທີ່ປຽງຊໍທຸກຄົນ ຊາມບັກໃຫຍ່ໆເນາະ. ກຸງເທບທາງມຽນມາພຸ້ນເນາະ. ມາແລ້ວ ມາແລ້ວທຸກຄົນ ຊິໄດ້ກິນກ໋ວຍຕຽວລະ. ແມ່ນ 8.2 ເຂົາວ່າ. ໂອ້ ໜ້າດຸດົນ ໜ້າສົງສານ. ມາແລ້ວ ມາແລ້ວ ມາແລ້ວ. ເອົາ ເພິ່ນກໍລົງເຟສ ເຂົາຮຽກວ່າທຳມະຊາດລົງໂທດ. ແມ່ນ ແມ່ນ ມະນຸດ ມະນຸດ ກ້ອງໃສ່ກັນນະ. ໂອເຄ ແລ້ວຕອນນີ້ກ໋ວຍຕຽວແລ້ວແລ້ວເນາະ ສັ່ງ. ອັນນີ້ພາສາໄທເອີ້ນວ່າກ໋ວຍຕຽວເນາະ ກ໋ວຍຕຽວ ສ່ວນພາສາລາວກໍຈະເອີ້ນວ່າເຝີ ເຂົ້າປຽກ ເຂົ້າປຽກ ເຂົ້າຊອຍ ມີສາມຊື່. ເສັ້ນເລັກນີ້. ມື້ນີ້ບ່າວຫຼັງກໍລອງມາກິນກ໋ວຍຕຽວຢູ່ໄທເປັນຄັ້ງແລກເນາະ ມາລອງເບິ່ງວ່າລົດຊາດຈະແຕກຕ່າງກັບ ບ້ານເຮົາບໍ່ ຢູ່ລາວຫຼືບໍ່ນະ. ແຊບກວ່າ ເນາະ. ມື້ນີ້ມາກັບອ້າຍບ່າວເທັກເນາະ ແລ້ວກໍອັນໄກນຳທ່ຽວຜູ້ໜຶ່ງ ລາວໜ້າອາຍບໍ່ກ້າເຂົ້າກ້ອງເນາະ. ໂອເຄ ດຽວ ເຮົາຈະກິນກ໋ວຍຕຽວນຳ ພາກັນກິນກ໋ວຍຕຽວໜ້ອຍໜຶ່ງ ແລ້ວກໍຈະພາກັນລົງໄປຍ່າງທ່ຽວຢູ່ດ້ານລຸ່ມຂອງໝູ່ບ້ານເຂົາເຈົ້າເບິ່ງວ່າເປັນຈັ່ງໃດເນາະ. ເພາະວ່ານີ້ກໍເປັນຄັ້ງແລກຂອງບ່າວຫຼັງທີ່ໄດ້ມາທ່ຽວໄທເນາະ. ມີເງິນກະ 200 ບາດເນາະ ລອງໄປເບິ່ງວ່າຈະໄປທ່ຽວຮອດໃສນະ. ໂອເຄ ລອງຊີມເບິ່ງເນາະ. ເປັນຈັ່ງໃດ? ລົດຊາດກະແຊບຢູ່ເນາະ. ດຽວສັງເກດເບິ່ງວ່າຈະບໍ່ມີເຄື່ອງປຸງເລີຍນະ. ເພາະວ່າສັ່ງມາປຸບແລ້ວກິນໄດ້ເລີຍເນາະ ບໍ່ໄດ້ປຸງເລີຍ. ອະລ່ອຍເນາະ. ແຊບເລີຍເນາະ ອະລ່ອຍເລີຍນະ. ເຮົາບໍ່ໄດ້ປຸງເອງເລີຍ ເພາະວ່າລົດຊາດນີ້ແຊບຢູ່ເນາະ. ແຊບໆ ທຸກຄົນ. ເອົາ ກິນໝົດໄດ້ຫຼາຍພໍສົມຄວນທຸກຄົນ ເຕັມຊາມເລີຍ. ບໍ່ປຸງຫຍັງເລີຍນະ ມີແຕ່ເຮົາເພີ່ມບັກເຜັດໃສ່ ຖ້າເຮົາຢາກກິນເຜັດເນາະ. ແຕ່ວ່າຜູ້ໃດມັກຫວານກໍເອົານ້ຳຕານໃສ່ຕື່ມ. ແຕ່ວ່າຄວາມຈິງກໍແຊບເລີຍທຸກຄົນ. ແຊບນະ. ຮຸບນ້ຳຄຳທຳອິດນີ້ຖືວ່າແຊບເລີຍ. ກິນໆ ບັດນີ້. ທຸກຄົນ ຕອນນີ້ເຮົາລົງມາຢູ່ທີ່ເສັ້ນທາງເນາະ ເສັ້ນທາງອອກມາທາງນີ້ບໍ່ຮູ້ເລີຍເນາະທຸກຄົນ ແຕ່ວ່າທາງໄປເມືອງນ່ານ ໄປເມືອງນ່ານ ໄປທາງນີ້ເນາະ ແລ້ວກໍບ້ານເຮົາຢູ່ນີ້ເປັນບ້ານປຽງຊໍເນາະ ແລ້ວກໍບໍ່ເກືອກໍອາດຈະໄປລຸ່ມພຸ້ນແຫຼະເນາະ. ດຽວເຮົາຊິໄປເບິ່ງເສັ້ນທາງເພິ່ນເນາະທຸກຄົນ. ໂອ້ ເສັ້ນທາງເຂົາເຈົ້າໂຄດດີເລີຍທຸກຄົນ ແໜ້ນດີຄັກເນາະ. ສາລະວັດບໍ? ມາແວ່ອ້າຍສາລະວັດເພິ່ນເນາະ ນີ້ເຮົາມາລົມເພິ່ນວ່າໄປຈັ່ງໃດ ມາຈັ່ງໃດໄດ້ບໍ່ ຊິເພິ່ນກໍວ່າໂອເຄ ບໍ່ເປັນຫຍັງຊັ້ນທຸກຄົນເນາະ. ອັນນີ້ເຮົາມາຫາອ້າຍເພິ່ນເນາະ ສາລະວັດບຽງບໍ? ນີ້ ປ້າ ວິວບ້ານເຂົາເຈົ້າບັກຄັກໜຶ່ງທຸກຄົນ. ຕອນນີ້ເຮົາຊິເລາະເບິ່ງບຶດໜຶ່ງນະ ຢູ່ໃນຕົວບ້ານເຂົາເຈົ້ານີ້ນະທຸກຄົນ. ໂອ້ ເບິ່ງເສັ້ນທາງເຂົາເຈົ້າເຮັດ ອັນນີ້ແມ່ນເສັ້ນທາງຊອຍ ກໍຈະເປັນປູຄອນກຣີດເນາະ ສ່ວນເສັ້ນທາງຫຼັກໆກໍຈະ ໂອ້ຍ ງາມຫຼາຍທຸກຄົນເອີຍ. ເສັ້ນທາງນີ້ອອກຈາກໝູ່ບ້ານໜຶ່ງ ຈະມີໝູ່ບ້ານໜຶ່ງຢູ່ທາງນັ້ນເນາະທຸກຄົນ ແລ້ວກໍເປັນບ້ານສຸດວ່າຊັ້ນເນາະ. ສາຖາມອ້າຍເພິ່ນຫວ່າງກີ້ນີ້ເນາະ ອ້າຍສາລະວັດຫວ່າງກີ້ນີ້ເນາະ. ແລ້ວເສັ້ນທາງໄປນີ້ກໍຈະໄປອຳເພີບໍ່ເກືອເນາະ ລະຄົນເນາະທຸກຄົນ ແລ້ວກໍຈະໄປຈັງຫວັດນ່ານເນາະ ແຕ່ໄປຕົວເມືອງນ່ານຈະໄປເສັ້ນທາງເສັ້ນນີ້ເນາະ ແຕ່ວ່າເສັ້ນທາງເສັ້ນນີ້ກໍຈະເປັນເສັ້ນທາງໄປເນາະ ແລ້ວກໍສຸດຢູ່ຫັ້ນເນາະທຸກຄົນ. ສ່ວນຊາຍແດນລາວເຮົາກໍຈະຢູ່ເທິງນີ້ທຸກຄົນ ຢູ່ເທິງບໍລິເວນນີ້ເນາະ. ບ່າວເທັກມາເມື່ອກີ້ກໍລົງມາຫັ້ນເນາະ. ໂອ້ຍ ໝູ່ບ້ານເພິ່ນທຸກຄົນ ຖືວ່າງາມຫຼາຍເນາະ. ເຜົ່າເຂົາເຈົ້າກໍຈະເປັນຊົນເຜົ່າລົວະທຸກຄົນເນາະ ເຜົ່າລົວະ ກໍເຜົ່າດຽວກັບເຜົ່າໄປນີ້ແຫຼະເນາະ. ຢູ່ທີ່ລາວເຮົາເອີ້ນເຜົ່າໄປເນາະ ແຕ່ວ່າຢູ່ບ້ານເພິ່ນ ເອີ້ນວ່າເຜົ່າລົວະເນາະ. ນີ້ ອ້ ງາມເລີຍ ໃນບ້ານ. ອັນນີ້ເປັນເຮືອນໃນບ້ານທຸກຄົນ. ຫຼີກລົດໄດ້ ຫຼີກລົດໄດ້ ເຮົາຫຼີກຜິດທາງເດ້ນີ້ທຸກຄົນເນາະ ຫຼີກຜິດທາງ. ເຮົາຈະໄປຫາຜູ້ໃຫຍ່ບ້ານທຸກຄົນ. ເພິ່ນວ່າເຮືອນຫຼັງນີ້ເປັນເຮືອນຜູ້ໃຫຍ່ບ້ານເນາະ. ຜູ້ໃຫຍ່ ເພິ່ນບໍ່ຢູ່ບໍ່? ຊື້ເຄື່ອງດື່ມກິນກັນເນາະ. ຊື້ໄໝ? ໂອ້ ອັນນີ້ໝາກມ່ອນທຸກຄົນເນາະ. ມັນເບີຣີບໍ່ເນາະ ຄືຢູ່ເຮືອນບໍ່ເຮັກເລີຍ. ຕົວນີ້ເປັນໝາກບັກຫຼາຍໆໜຶ່ງ ໝາກມ່ອນເນາະ. ຕ່າງກັນຫຼາຍທຸກຄົນເນາະ ຕ່າງຈາກເທດສະບານເມືອງໄຊສະຖານເນາະ. ເສັ້ນທາງຖືວ່າຕ່າງກັນເນາະ. ອັນນີ້ຈະເປັນໂຮງຮຽນບໍ່ທຸກຄົນ? ລຸ່ມນີ້ ນີ້ໂຮງຮຽນບ້ານປຽງຊໍ ແມ່ນແຫຼະທຸກຄົນເນາະ. ໂອ້ ບັກງາມໆ ບັກຄັກໆເນາະ. ອັນນີ້ກໍອາດຈະເປັນຄິວລົດບໍ່ເນາະ. ເຂົາເຈົ້າກໍຈະມາຖ້າລົດຢູ່ນີ້ເດ້ ເຫັນເຂົາເຈົ້າຖ້າລົດຢູ່. ໂອ້ ເສັ້ນທາງເຂົາເຈົ້າທຸກຄົນ ບັກຄັກໆເລີຍນະ. ອາດຈະໄປເບິ່ງໂຮງຮຽນເພິ່ນເປັນຈັ່ງໃດທຸກຄົນ. ນີ້ຄືໂຮງຮຽນບ້ານປຽງຊໍເນາະ. ໂອ້ ດູຫຼາເລີຍທຸກຄົນ. ແຕ່ເຮົາບໍ່ກ້າເຂົ້າໄປບໍ່. ພໍ່ພີ່ນ້ອງໄດ້ຟັງກັນນະ ໂຮງຮຽນບ້ານປຽງຊໍ ໂຄງການ ໂຄງການຮຽນ ໂຮງຮຽນ ພະແມ່ນລະ ພະລາດ ພະລາຊະດຳລິ ສົມເດັດພະນິຖາລາດເຈົ້າ ກົມສົມເດັດພະເທບລັດຕະນະ ອ່ານບໍ່ຖືກນີ້ FC ຫົວຄົນ. ນີ້ເນາະ ອັນນີ້ກໍເປັນໜ້າໂຮງຮຽນ. ບໍ່ເຂົ້າໄປແຫຼະ ຢ້ານເພິ່ນຊິເວົ້າໃຫ້ເນາະ. ອາດຈະຖ່າຍຢູ່ນອກທຸກຄົນ. ນີ້ຄືໂຮງຮຽນເພິ່ນເນາະ. ໂຮງຮຽນບ້ານປຽງຊໍ. ດຽວບ່າວເຮັກຈະຖ່າຍຮູບທຸກຄົນນະ ໃຫ້ບ່າວຫຼັງຖ່າຍຮູບໃຫ້ມາ.